ເນາະ ມາເບິ່ງກັນເລີຍ. ນີ້ຄືວິທີການຈຸດທຽນ ແບບມອດໄວທີ່ສຸດ. ຈັ່ງໃດໃຫ້ມອດ? ໂອ້ຍ. ສະບາຍດີທຸກຄົນ ມາເຈີກັນອີກແລ້ວເນາະ ກັບຂ້າພະເຈົ້າເກມ. ແລະ ມື້ນີ້ກໍເປັນມື້ພິເສດອີກມື້ໜຶ່ງເນາະ ທີ່ວ່າເປັນວັນເກີດຂອງແຟນຂ້າພະເຈົ້າເອງເນາະ. ກໍເລີຍວ່າຢາກຈະມາເຮັດເຊີໄພເລັກໆນ້ອຍໆເນາະ ໃຫ້ເພິ່ນເນາະ ເນື່ອງໃນຄົບຮອບ ມັນຈັກປີລະ ເນື່ອງໃນຄົບຮອບ ໜ້າຈະ 19 ປີເນາະ ເນື່ອງໃນຄົບຮອບ 19 ປີຂອງເພິ່ນ ເຮົາກໍຊິມາເຮັດເຊີໄພເລັກໆນ້ອຍໆ ແລະ ກ່ອນໜ້ານີ້ແມ່ນເພິ່ນໄດ້ໂທມາຊວນເນາະ ໃຫ້ໄປກິນເຂົ້າສະຫຼອງວັນເກີດວ່າຊັ້ນ ຢູ່ທີ່ຮ້ານອາຫານແຫ່ງໜຶ່ງ ແຕ່ວ່າເຮົາກັບຕອບປະຕິເສດໄປເນາະ ກໍເລີຍເຮັດໃຫ້ເພິ່ນໃຈຮ້າຍແຮງ ແລ້ວກໍເຂົ້າແຜນເຮົາພໍດີເນາະ ວ່າແຜນເຮົາຢາກໃຫ້ເພິ່ນໃຈຮ້າຍຢູ່ແລ້ວເນາະ. ດຽວໄປເບິ່ງນຳກັນວ່າແຜນເຮົາຊິເປັນຈັ່ງໃດ. ມາ ໄດ້ຊິໄປໄດ້ລະເຮົາເຄ້ກ ອັນນີ້ແມ່ນຜູ້ຊ່ວຍເຮົາອີກຜູ້ໜຶ່ງເນາະ ໃນທີມມີເດຍແມນຂອງເຮົາເນາະ. ນີ້ເຮົາຊິໄປເຊີໄພ ເພາະວ່າບາດວ່າມີຫຼາຍຄົນເນາະ ອີກຜູ້ໜຶ່ງ ທີ່ແທ້ກໍມີແຕ່ສອງຄົນ ທີ່ແທ້ກໍສອງຄົນເນາະ. ດຽວເຈີກັນທີ່ຮ້ານ. ມາຮອດແລ້ວເນາະ ຕອນນີ້ພວກເຮົາກໍຢູ່ທີ່ຮ້ານເນາະ ຮ້ານສະບາຍດີໄໝ ຮ້ານທີ່ວ່າເພິ່ນມາກິນເຂົ້ານະກັບທາງບໍລິສັດຂອງເພິ່ນເນາະ. ແລ້ວກໍເມື່ອກີ້ນີ້ແນະນຳໂຕ ແຕ່ວ່າບໍ່ບອກຊື່ ບອກຊື່ແດ່. ສະບາຍດີ ຊື່ວ່າສຸລິຍັນ ສຸນທະດິດ ຫຼືວ່າ ດີລັອກ. ອັນນີ້ເປັນສາຍາຕົວເອງເດີ. ເອົາ ອີກສາຍາໜຶ່ງເດ? ສາຍາໜຶ່ງກໍແມ່ນ ດີ ດີຫຍັງ? ດີຫຍັງວະ? ທີມ. ໂອ້ ຕາຍ ລືມແຕ່ທີມ ບໍ່ຈີຮອດທີມ ບໍ່ຈີຮອດທີມສອງຄົນ. ເນາະ ດີມີເດຍແມນເນາະ. ດີມີເດຍແມນ. ຕາຍ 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 ໂອເຄ ບໍ່ຈີຮອດຊ່ອງເຈົ້າຂອງເນາະ. ດຽວຕອນນີ້ພວກເຮົາກໍກຳລັງຖ້ານະ ເມື່ອກີ້ນີ້ເພິ່ນໂທມາບອກໃຫ້ໄປຮັບວ່າຊັ້ນ. ເອົາ ໂອ້ຍ ເອົາ ລອງລໍຕໍ່ໄປເນາະ ມັນຊິເປັນຈັ່ງໃດ ມັນຊິເຊີໄພ ໃຜຈະມີໄຫວພິບທັນເນາະ. ມື້ນີ້ກໍດຽວຈັກໜ້ອຍເຮົາເຂົ້າໄປເຊີໄພເພິ່ນເນາະ ດຽວຖ້າເພິ່ນມາກ່ອນນະເນາະ. ຕອນນີ້ເພິ່ນມາແລ້ວ ດຽວພວກເຮົາມາກຽມເຄ້ກເຂົ້າໄປຂ້າງໃນກັນ ມີລຸ້ນແນ່ນອນ. ມາ ຂັ້ນຕອນປັກທຽນ. ໂອ້ຍ ລົມກໍຍັງຊິວ່າ ເອົາຜ້າກັ້ງຂຶ້ນເວີຍ ລົມຈະດັບເດ້ ຕາຍເດ້. ເກັບເອົາ ຊິມາທາງນີ້ເດ້ ເກັບເຄ້ກແປບໍ່ໄດ້ເລີຍ. ຫ້າດອກພໍ ຫຼາຍດອກຫຼາຍ ດຽວຊິບໍ່ໄຫວ. ເຮີ້ຍ ມັນຄົນລະດອກກັນລະ ເປົ່າບໍ່ໝົດ ຄວາມໝາຍຫັ້ນນະ. ຄິດແນວໃສ່ ເນາະ ມາເບິ່ງກັນເລີຍ ນີ້ຄືວິທີການຈຸດທຽນ ແບບມອດໄວທີ່ສຸດ. ຈັ່ງໃດໃຫ້ມອດ? ໂອ້ຍ ຕອນນີ້ພວກເຮົາເຈີບັນຫາເນາະ ໄຕ້ທຽນບໍ່ໄດ້ ລົມແຮງ ຕາຍ ຕາຍ. ດຽວເຮົາເຂົ້າໄປຈັກໜ້ອຍໜຶ່ງ ເຂົ້າໄປໃນຈັກໜ້ອຍໜຶ່ງ ເຮົາຄ່ອຍໄຕ້ອີກນະ. ພ້ອມແລ້ວ ໂອເຄ ໄປເລີຍ Let's go. ທີ່ສຸດກໍເສັດສິ້ນໄປເປັນທີ່ຮຽບຮ້ອຍເນາະ ກັບການເຮັດຄລິບວິດີໂອເຊີໄພຣສ໌ວັນເກີດກັບວິດີໂອໂຕນີ້ເນາະ ແລະ ທີ່ສຳຄັນຄືຖ້າໃຜຢາກຈະມີໂມເມັນແບບນີ້ ຖ້າໃຜຢາກເຊີໄພຣສ໌ວັນເກີດແຟນ ຫຼືວ່າໝູ່ ຫຼືວ່າຄອບຄົວຂອງຕົວເອງເນາະ ສາມາດຕິດຕໍ່ມາຫາພວກເຮົາໄດ້ເລີຍທີ່ແຟນເພຈເກມ ຈັນທະແສງ ມີດຽມແມນເນາະ ແລະ ຢ່າລືມທີ່ສຳຄັນຄືຊ່ວຍເຂົ້າໄປກົດຊ່ອງ YouTube Channel ຂອງພວກເຮົາໃຫ້ແດ່ເນາະ ກັບຊ່ອງ YouTube Channel ໃໝ່ຂອງພວກເຮົາທີ່ເພິ່ງຫາກະຕັ້ງຂຶ້ນໃໝ່ ເຊິ່ງຈະເປັນ Channel YouTube ທີ່ວ່າພວກເຮົາຈະເຮັດວິດີໂອໃໝ່ໆອັບລົງເລື້ອຍໆເນາະ ບໍ່ວ່າຈະເປັນວິດີໂອເຊີໄພຣສ໌ວັນເກີດແບບນີ້ເນາະ ຫຼືວ່າເປັນວິດີໂອບັນເທີງ ແລ້ວກະກ່ຽວກັບຮູບເງົາໃນບາງວິດີໂອເນາະ ພວກເຮົາກໍຈະມີຮູບເງົາພ້ອມເນາະ. ຢ່າລືມເຂົ້າໄປກົດຕິດຕາມພວກເຮົາແດ່ເດີ. ໜຶ່ງກົດຕິດຕາມເທົ່າກັບໜຶ່ງການສະໜັບສະໜູນໃຫ້ແກ່ພວກເຮົາ. ຂອບໃຈຫຼາຍໆ. ໄວ້ເຈີກັນຄລິບຕໍ່ໄປ. ບາຍບາຍ.